ແຕ່ກີ້ແມ່ນຂ້ອຍອາໄສຢູ່ຫຼວງພະບາງ, ປັດຈຸບັນແມ່ນມາເຮັດວຽກຢູ່ນະຄອນຫຼວງວຽງຈັນ. ການທີ່ຈະກັບໄປຢາມພໍ່ແມ່ແຕ່ລະເທື່ອແມ່ນຫຍຸ້ງຍາກຫຼາຍ, ເພາະວ່າຕ້ອງເດີນທາງດ້ວຍລົດເມ, ໃຊ້ເວລາເດີນທາງກໍຫຼາຍຊົ່ວໂມງແຮງ. ແຖມຍັງມີຄວາມຫຍຸ້ງຍາກ ເພາະວ່າທາງບໍ່ຄ່ອຍດີ, ໃຊ້ເວລາດົນ. ປັດຈຸບັນແມ່ນມີລົດໄຟລາວຈີນເຂົ້າມາ, ເຮັດໃຫ້ການເດີນທາງແມ່ນສະດວກສະບາຍຂຶ້ນຫຼາຍ, ໃຊ້ເວລາພຽງແຕ່ 2 ຊົ່ວໂມງ. ອີກຢ່າງໃນໂຕລົດໄຟກໍຍັງມີບໍລິການອາຫານ ແລະ ເຄື່ອງດື່ມອີກດ້ວຍ. ຫຼັງຈາກນີ້ການເດີນທາງກັບໄປຢາມພໍ່ ແລະ ແມ່ ກໍເປັນເລື່ອງທີ່ສະດວກສະບາຍສຳລັບຂ້ອຍຂຶ້ນຫຼາຍ. 铁路没开通以前，我们用公路运输，公路运输呢，就受到这个天气的限制，包括这个路况的限制，可能就是运输时间长、周期长、费用高。铁路通了以后呢，那就是方便快捷了，几乎不受天气的限制，时间上呢能缩短一半，成本呢大概能降低个50%左右。 ມື້ນີ້ກໍເປັນມື້ທີ່ວ່າເປັນວັນຊາດລາວເນາະ, ເຊິ່ງເຫັນຮູ້ສຶກປະທັບໃຈຫຼາຍ ແລ້ວກໍມີຄວາມຮູ້ສຶກດີໃຈຫຼາຍ ທີ່ ສປປ ຈີນ ແລະ ປະເທດລາວໄດ້ມີການຮ່ວມມື ມີຄວາມແໜ້ນແຟ້ນມາຍາວນານ ແລ້ວກໍຮູ້ສຶກດີໃຈ ແລະ ພາກພູມໃຈທີ່ມີ ສປ ຈີນ ໄດ້ຊ່ວຍເຫຼືອຮ່ວມມື ແລ້ວກໍເພິ່ນໄດ້ຈັດງານແບບນີ້ທີ່ວ່າ ແລ້ວກໍຮູ້ສຶກດີໃຈຫຼາຍ.